ອ້າຍເດີ. ໂດຍ ທາງອ້າຍແດ່ເພິ່ນເນາະ. ຂອບໃຈເດີ ໂດຍ ທາງຜູ້ໃຫຍ່ໃຈດີ ໂດຍ ຊ່ວຍເຫຼືອທາງຊ່າງ ມີຄ່ານ້ຳມັນນ້ຳໝອກ. ໂດຍ ກໍມີແຕ່ຢາກໃຫ້ອ້າຍຝາກຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ເພິ່ນກໍບໍ່ໄດ້ຂໍອອກຊື່ສຽງນຽງນາມເນາະ ເພິ່ນ ທາງພໍ່ລຸງເພິ່ນຢູ່ທາງຝັ່ງໄທພຸ້ນແຫຼະເນາະ. ຝາກຂອບບຸນຂອບຄຸນເພິ່ນແດ່ເດີອ້າຍເດີ. ທາງພໍ່ລຸງຢູ່ພາກໄທເພິ່ນຝາກນ້ຳມັນທາງທີມງານຊ່າງນີ້ ໃຫ້ຢູ່ດີມີແຮງຕະຫຼອດໄປ ໃຫ້ລ່ຳລວຍຕົວນີ້ຕໍ່ໄປກວ່າຕົວນີ້ອີກ ໃຫ້ຢູ່ດີມີແຮງ. ສາທຸ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານນ້ອງນ້ຳຄືເກົ່າຄືເດີມພີ່ນ້ອງ. ທາງອ້າຍຊ່າງເພິ່ນກຳລັງຕິດແປ້ນລົມຢູ່ພີ່ນ້ອງເອີຍ ຕິດແປ້ນລົມທາງບ້ານນ້ອງນ້ຳເພິ່ນຢູ່ເນາະພີ່ນ້ອງ. ໄປ ດຽວເຮົາຂຶ້ນໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງ. ໄປພີ່ນ້ອງ. ໂອ້ ໂອ້ ບໍ່ໄດ້ເຂົ້າມາມື້ດຽວຊິແລ້ວເບິດແລ້ວນີ້ເນາະ ໄວອີ່ຫຼີນີ້. ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍ. ໃສ່ແປ້ນລົມແລ້ວເນາະ. ຊິຂຶ້ນຫຼັງຄາກ່ອນບໍ່ ຫຼືວ່າຊິໃສ່ຜ້າໄມ້ໂຊລາກ່ອນ? ຂຶ້ນຫຼັງຄາກ່ອນ ຂຶ້ນຫຼັງຄາກ່ອນເນາະ. ແດດ ໂອ້ ມັນແດດ ຢ້ານໄມ້ມັນກົງ. ໂດຍ ໂດຍ ໂດຍ. ໄມ້ມັນທັນໄດ້ແຫ້ງ. ໂອ້ ຕ້ອງຂຶ້ນຫຼັງຄາກ່ອນເນາະ. ຫຼັງຄາກ່ອນ. ໂອ້ ສີໄມ້ໂຊລານີ້ງາມເນາະພີ່ນ້ອງເອີຍ. ແດງ. ອັນນີ້ພຸບເນາະ. ງາມໆ ພີ່ນ້ອງ. ພໍບໍ່ແປ້ນນະ? ແປ້ນນີ້ພໍບໍ່? ຍັງຫົກແປ້ນ. ຍັງບໍ່ພໍບໍ່? ອໍ ຍັງໃສ່ໝົດເລີຍ. ແປ້ນນີ້ເບິດແລ້ວບໍ່? ໝົດເລີຍ. ຍັງບໍ່ພໍເນາະ. ໂອ້ ເນາະ ມີສີ່ແປ້ນ ປະມານສອງ. ຍັງເຫຼືອອີກຫົກເນາະ. ປູແບບເຂົາປູນັ້ນແມ່ນນັ້ນເນາະ. ໂດຍ ໂດຍ. ປູແບບເຮົາບ່ອນໃດເຮົາກໍມີ. ໂອ້ ຄັກນີ້ ມີ FC ເພິ່ນຍ້ອງມາຫຼາຍ ຍ້ອງເຈົ້ານະ ທີມເຈົ້ານີ້. ນັ້ນແຫຼະ. ໜ້າ 21 ຕົວນີ້ໜ້າ 19 ກໍໄດ້ ຂັບບໍ່ໄດ້. ໂດຍ ຕົວນັ້ນໜ້າ 20 ຕົວນີ້ 19 ລະມັນໃຫ້ພຽງກັນບໍ່ໄດ້ເນາະ. 21 ໂດຍ. ທຳໄມມັນຄົດ ເອົາມີດເລັກນັ້ນເດ້. ໂດຍ ໂດຍ. ນິ້ວເລັກມັນແອກເລີຍ ແທງເລັກນັ້ນ. ໂດຍ. ໂອ້ ຄັກຫຼາຍມື້ນີ້ເນາະ ງາມໆ ພີ່ນ້ອງເອີຍ. ເພິ່ນໃສ່ທີ່ໄດ້ພີ່ນ້ອງເອີຍ ໄມ້ນີ້ແໜ້ນດີເນາະ ຄັກພີ່ນ້ອງເອີຍ. ໂອ້ ເຂົ້າໃຈແລ້ວບັດນີ້ພີ່ນ້ອງເອີຍ. ເຂົ້າມານີ້ກໍເປັນຫ້ອງ ເຂົ້າມານີ້ກໍເປີດອີກ ໃນນີ້ກໍອັດ ໃສ່ປ່ອງຢ້ຽມ ໃສ່ປ່ອງຢ້ຽມ. ອໍ ໂຕສາມບານຫັ້ນ. ແມ່ນ ໂຕໂຊນັ້ນເດ້. ຄືຝັ່ງນີ້ນີ້ອ້ອມເບິດເລີຍບັດນີ້ ເລີຍ ທາງນັ້ນໃສ່ປ່ອງຢ້ຽມ. ອໍ ຢ້ຽມ ໃສ່ລູກຕິ່ງຢູ່ພຸ້ນເນາະ. ແມ່ນ. ລູກຕິ່ງອ້ອມໄປຫັ້ນ ເລີຍ. ອໍ ອ້ອມເລີຍ. ຕົວນີ້ກໍຄັນອີກ ເປັນຫ້ອງໜຶ່ງອີກ. ໂດຍ ໂດຍ. ຫ້ອງໜຶ່ງອີກ ຄັນ. ໂດຍ ຄັກໆໆ ພີ່ນ້ອງ. ຫ້ອງໜຶ່ງ ຫ້ອງໜຶ່ງ. ແບບນີ້ເປັນເຮືອນນ້ອງຊາຍບັດອັດຕົວນີ້. ໂດຍ ເຮືອນນ້ອງຊາຍບັດອັດນີ້ ແລ້ວກໍມາອັດຫັ້ນ. ແມ່ນ. ແລ້ວແຕ່ຜູ້ມັກເນາະ. ຈັກໂມງລະນີ້? 4 ໂມງ. 4 ໂມງ. ຈັກໂມງເລີກອ້າຍ? 5 ໂມງ. 5 ໂມງ 5 ໂມງ 5 ໂມງ 6 ໂມງເນາະ. ມັນເຢັນເດ້. ອໍ ຄັນອາກາດເຢັນໆ ພໍເຮັດໄປ ເຮັດຈົນມືດພຸ້ນແຫຼະເນາະ. ແມ່ນ. ເພາະວ່າເປັນງານໄອ້ຮັບເອງເນາະ. ແມ່ນ. ເລີກຍາມໃດກໍໄດ້ພີ່ນ້ອງເອີຍ. ແລ້ວໄວກໍເອົາເລີຍ ທັນໄວ. ໂດຍ. ລໍທາງແຜ່ນອາລູຊິງມາຢູ່ພີ່ນ້ອງເອີຍ ທາງບ່າວຈັນເພິ່ນກຳລັງໂທຕາມຢູ່. ລົມໄວ້ ຕິດແປ້ນລົມໄວ້ເນາະ. ມຸງເລີຍ. ໂດຍ. ມຸງເລີຍ. ຕິດແປ້ນລົມໄວ້ກ່ອນ. ອັນໄມ້ໂຊລາຕົວໃດທີ່ວ່າມັນມີຝຸ່ນຫຼາຍໆ ກໍເອົາຜ້າປຽກເຊັດໃຫ້ແດ່ເດີອ້າຍເດີ. ຢ້ານວ່າແບບເອົາຂຶ້ນໄປເທິງມັນເຊັດຍາກຫັ້ນນະ ມັນຊິເສົ້າ. ຢາກໃຫ້ມັນງາມຫັ້ນນະ ດຽວມາ ບໍ່ຢາກໃຫ້ມັນໝອກຫັ້ນນະ. ໂດຍ ໂດຍ. ໂອ້ ເນາະ ສີ່ ແໜ້ນດີເດ້ພີ່ນ້ອງ ເພິ່ນເຮັດນີ້ ເນາະ ພີ່ນ້ອງ. 3 ແມັດ 92 ເຊັນ. 3 ແມັດ 92 ເຊັນ 3 ແມັດ 4 ແມັດ ແປ້ນນີ້ມັນຈັກແມັດນີ້? 4 ແມັດ. 4 ແມັດບໍ່? ແມ່ນ. ອໍ 4 ແມັດ. ໄອໂຊລາກັບທາງອາຈານລາວເພິ່ນ ພີ່ນ້ອງເອີຍ ສັ່ງມາແລ້ວເນາະ. ຈັບເລີຍພຸ້ນນະ. ອັນນີ້ໄດ້ບໍ່? ແລ້ວກໍເລີຍໄປກັນຢາກເຮັດຈັ່ງຊີ້ຄື ອັນຕະນອງກັນຄືແຕ່ ເດີ ຂ້າມຫົວເດີ. ໂດຍ ໂດຍ ເອົາເລີຍ ຕາມສະບາຍເລີຍ. ເຈົ້າທີ່ໄປ ເຈົ້າ 80 ເຊັນ. ຮຶບ ລູກຕິ່ງກໍມາແລ້ວເນາະ. ມາເລີຍ ລູກຕິ່ງ. ລູກຕິ່ງກໍມາຄົບມາເລີຍ. ຕັດບໍ່ນີ້ນະ? ຕັດ. 80. ຄວັນພີ່ນ້ອງ. ຄວັນກຸບ. ກໍເອົາສັງສີເບີ ເອົາລົດຊິງມາເລີຍ. ເອົາລົດຊິງມາແລ້ວ. ໂອ້ ລົດຊິງມາແລ້ວພີ່ນ້ອງເອີຍ. ໂອ້ ອີຫຍັງນະ? ໂອ້ ໂອ້ ພີ່ນ້ອງເອີຍ. ເຮັດອັນນີ້ລະ ໄມ້ລະກໍເຮັດລະ ເອົາລົດຊິງມາເລີຍ. ມາເລີຍ ມາເລີຍ ເຂົ້າໄດ້ບໍ່ເນາະ? ຈັກຊິເປັນສີຫຍັງພີ່ນ້ອງເອີຍ ເປັນສີຟ້າບໍ່? ທາງນ້ອງນ້ຳເພິ່ນສັ່ງມາ. ໂອ້ ນ້ອງນ້ຳເພິ່ນຄອຍຢູ່ພີ່ນ້ອງເອີຍ. ສະບາຍດີນ້ອງນ້ຳ. ໂອ້ຍ ແລ່ນເອົາລົດຊິງມາແລ້ວພຸ້ນ. ອຶບ ລອດຢູ່ບໍ່ບັດນີ້ເນາະ ພຸ້ນ. ອຶບ ອຶບ ອຶບ. ໂອ້ ເດີ ເອັນ ຜາຈົນເອັນພີ່ນ້ອງເອີຍ. ອຶບ ເຫຼັກກໍມີນີ້ ມີຮອດເຫຼັກນີ້ເນາະ. ໂອ້ ເຈົ້າສັ່ງເຫຼັກມານຳບໍ່ນີ້? ເຈົ້າສັ່ງເຫຼັກມານຳບໍ່? ບໍ່ແມ່ນ ບໍ່ແມ່ນ ເຫຼັກນີ້ອັນຂອງແຖມ. ຂອງແຖມບໍ່? ນີ້ແຫຼະ. ໂອ້ ດີເດ້ນີ້ເນາະ ແຖມເຫຼັກໃຫ້ພີ່ອີກ. ຄັກອີ່ຫຼີນີ້ເນາະ. ມັນຫັກບໍ່ທາງລຸ່ມນະ? ຫັກເລີຍ. ອໍ ໂອ້ຍ ດີຂອງແທ້ອີ່ຫຼີນີ້ເນາະ. ຫັກເລີຍພີ່ນ້ອງເອີຍ. ມາຮອດຈອດເຖິງຮຽບຮ້ອຍເນາະ. ທາງພຸ້ນຊ່າງກຳລັງຄອຍຖ້າຢູ່ຫຼັງຄາພຸ້ນພີ່ນ້ອງ. ໂດຍ. ສະບາຍດີເດີຊ່າງເດີ. ສະບາຍດີ. ພີ່ນ້ອງ. ມາຄົບແບບແລ້ວເນາະ ທັງ ເນາະ ລຶກອີ່ຫຼີນີ້ເນາະ ທັງເຫຼັກທັງແຜ່ນອາລູຊິງ ເນາະ ຄົບໄປເລີຍເນາະ. ເບິດ ໂອ້ ພີ່ນ້ອງ ບໍ່ເຄີຍສັ່ງເຮັດເຮືອນໃຫຍ່ຂະໜາດນີ້ເນາະ. 3 ກິໂລ. ສີຟ້າພີ່ນ້ອງເອີຍ. ງາມຫຼາຍເນາະ. ໃສ່ຂອບ. ຕົວນີ້ອັນວ່າຕົວເປັນຕົວລົບຕົວຄາງນັ້ນ ຕົວນີ້ ຕົວລົບຕົວຄາງ. ຄວນ ຕົວນີ້ຄືຂອບຂ້າງ ເພື່ອຍົກລະດັບເຮືອນຂຶ້ນມາອີກ. ອັນບໍ່ໄດ້ມີອີ່ຫຍັງມາຮອງບໍ່? ເອົາໄມ້ຊະ ເອົາໄມ້ມາຮອງກ່ອນ. ເອົາໄມ້ຕົວທີ່ວ່າອັນຜູ້ນັ້ນ ໄມ້ຕົວມັນສຸກ. ເອົາລົງ ເອົາລົງ. ເອົາຂຶ້ນມາເທິງ ເອົາໄວ້ຢູ່ລຸ່ມພຸ້ນນະເນາະ. ໄມ້ຕົກໄມ້ ບໍ່ ໄວ້ລຸ່ມໂລດ. ເອົາໄວ້ລຸ່ມນະ. ພື້ນໂລດ. ເລື່ອງມັນຕົກຍັງມັນ ໂດຍ ແມ່ນ ເວລາເຮົາຊອດຂຶ້ນກໍຍາກເນາະ. ມັນເຮົາຕົກໃຊ້ກັບ ໂດຍ ມັນບຸ້ມເນາະ. ໂດຍ ແມ່ນໆໆ ພີ່ນ້ອງເອີຍ. ເພາະວ່າເຮົາເຮັດຢູ່ເທິງ ຍັງຢູ່ ເຮັດຢູ່ທາງເທິງຢູ່ເນາະ ຢ້ານໄມ້ຕອກຕົກລົງມາໃສ່ພີ່ນ້ອງເອີຍ ຊິບຸ້ມ. ບາດມືແລ້ວພີ່ນ້ອງເອີຍ ບັດນີ້. ຖືວ່າເຄື່ອງໄມ້ເຄື່ອງມືທາງອ້າຍຊ່າງເພິ່ນນີ້ຄົບເກືອບເບິດຊຸອັນພີ່ນ້ອງ ມາດຕະຖານດີເນາະ. ເປັນທີມງານດຽວກັນເລີຍບໍ່ ຫຼືວ່າແບບວ່າຫາຊິຊວນກັນມາເຮັດນີ້? ເຄີຍເຮັດຮ່ວມກັນມາກ່ອນນະບໍ່? ແມ່ນ. ອໍ ເຄີຍເຮັດຮ່ວມກັນມາຕະຫຼອດເນາະ. ແມ່ນ. ໂດຍ ເຊິ່ງເຂົ້າໃຈງານດີເນາະ. ພີ່ນ້ອງ ຄັກໆ. ໂອ້ ຈັກແຜ່ນນີ້ເພິ່ນສັ່ງມານີ້ເນາະ? ໂຕນີ້ແປດ ໂຕນັ້ນແປດ. ແປດແຜ່ນ ໂຕນັ້ນກໍແປດ 16 ອໍ 16 ແຜ່ນເນາະ. ອັນນີ້ຊ່ອຍກັນເດີ ຫຼາຍຄົນເດີບາດນີ້. ແມ່ນແລ້ວ ມາ ຊ່ອຍກັນ ຍາວເດ້ ໂຕ ພີ່ນ້ອງ ຈັກແມັດຄວາມເດີ ຄວາມຍາວໂຕນີ້? 7 ແມັດ 66 ອໍ ໂດຍ ຍາວ ພາສາຫວຽດວ່າຈັ່ງໃດ? ຍາວ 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 ຍາວ. ອໍ ພີ່ນ້ອງ ມື້ນີ້ໄດ້ຊຸດງາມໆໃສ່ພີ່ນ້ອງເອີຍ ແຕ່ລະຄົນ ທີມງານເຮົາເນາະ ທາງບໍ່ຕຽງເພິ່ນເອົາມາໃຫ້ໃສ່ພີ່ນ້ອງເອີຍ. ຮຽບຮ້ອຍແລ້ວ ຕີນຂາດແລ້ວເດ້ ເຕະຄົມແທ້ເດ້. ຢ່າໃຫ້ເດັກນ້ອຍຂຶ້ນຢຽບເດ້ ບຸ້ມມາເລີຍ. ໂອ້ໂຫ ນີ້ບໍ່ ນີ້ບໍ່ ຍາວຄັກອີ່ຫຼີ ຍາມລົມບໍ່ໄດ້ເດ້. ຊຶບ ສາມແຜ່ນມັນເລີຍ. ຢາກໃຫ້ມັນແຈ່ມໆເລີຍຫັ້ນນະ ເວລາເອົາຂຶ້ນນະ. ໄປ ໄດ້ບໍ່? ອຶບ ນີ້ອັນນັ້ນ ຫ່ວງໄດ໋ ມາເນາະ ມາຄັກອີ່ຫຼີເລີຍຂອງເພິ່ນ ແມ່ ມື້ອື່ນນີ້ກໍມົງແລ້ວ ມື້ອື່ນນີ້ເນາະ. ໃຈເຢັນ ໃຈເຢັນ. ເອົາ ບໍ່ກິນເລີຍຈ້ະ. ໃສ່ຫົວຄົນເລີຍ ອັນຕະລາຍເລີຍ. ຢ້ານຫັກເນາະ. ເອີ ບິດອັນໜຶ່ງຫັກເລີຍ. ໂອ້ ໂອ້ຍ ແນ່ນອນ ເລິກວ່າເພິ່ນໃສ່ເນາະ ເຫຼັກນີ້ ໂອ້ ເນາະ ປຶບ ທັງດິນໄປເລີຍພຸ້ນ ລາກໄປເລີຍ ໂອ້ ຄົດເບິດເຫຼັກເນາະ ປຶບ ເຫຼັກມັນຍາວ ຖອຍລົງຄ່ອຍເນາະ ມັນທັງລົງດິນພີ່ນ້ອງເອີຍ. ແຈ້ງໆ ກັນ ເດີ ເດີວ່າຜູ້ໃດ ເອີ ເດີ ເດີ ຢູ່ນອກເດ້ ໄປເລີຍ ຫຍັບເດີ ທາງດຸ່ມເດີ ໄປເລີຍ ເດີ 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 ຫຼັບຈ້ອຍພີ່ນ້ອງເອີຍ. ອຶບ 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 ອີກໜ້ອຍກໍຫຼາຍໆ ພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ ໄປແລ້ວບັດນີ້. ຄັກໆໆ ເນາະ. ເອົາ ບໍ່ສາມາດຍ່າງໄດ້. ໄມ້ນີ້ໃສ່ຖີ່ກວ່າເຮືອນນ້ອງໄຊອີກເດ້ນີ້ເນາະ. ໂອ້ ຄັກ. ມັນບໍ່ພໍກັບແບບນີ້ ໂດຍ ແມ່ນ ເພິ່ນເຮັດງາມພີ່ນ້ອງ ເຫັນແລ້ວ ເຮັດແນບ ໂດຍ ໄມ້ຂະໜາດເຮືອນຊ່ຳນີ້ຕ້ອງໄດ້ຄົບ ໂດຍ ແຕ່ວ່າເຮັດແບບນີ້ແລ້ວ ໄມ້ກໍບໍ່ພໍ ໂດຍ ໄລຍະຄັນເຮັດຫ່າງ 80 90 ນີ້ ເຮັດຫ່າງຕົວນີ້ລະໄດ້ ໂດຍ ໂດຍ ພໍ ຄັກໆ ເວລາພີ່ນ້ອງ ໄມ້ມັນຄົດ ເວລາຜ່າເສຍລາເດ້ ແມ່ນ ເປັນປ່ອງເປັນຊອດ ແມ່ນໆ ເວລາເຮົາເຮັດຫ່າງ ເຮົາຈັບຜ່າໄມ້ເສຍລາ ເຮົາຊຸກເຂົ້າກັບບຸບະບຸບະເລີຍ ເຮົາເຮັດຖີ່ ໂດຍ ໜຶ່ງສອງມາເຮືອນກໍບໍ່ໄດ້ຕີງເລີຍສ່ຳໃດ ໂດຍ ໂດຍ ແມ່ນໆໆ ອ້າຍ ຕົວນີ້ແຫຼະສຳຄັນ ມື້ນີ້ເພິ່ນເຫັນຜົນງານຂອງເຈົ້າເຮັດດີເຮັດຫຍັງ ເພິ່ນກະມີທາງພໍ່ລຸງເພິ່ນມາຝາກເງິນມາໃຫ້ເປັນຂວັນກຳລັງໃຈເດີ ໂດຍ ເພິ່ນຝາກມາທາງຂ້ອຍນີ້ແຫຼະ ໃຫ້ຊ່າງທີ່ເຮັດເຮືອນນ້ອງນ້ຳເດີ ເພິ່ນນະ ໃຫ້ຊຸເຈົ້າໄປແບ່ງກັນນີ້ແຫຼະ ເປັນເງິນຈຳນວນ 1000 ບາດ ເປັນເງິນກີບກະ 600,000 ເນາະ ໂດຍ 600,000 ກະມີແຕ່ວ່າ ທາງ ເນາະ ພີ່ນ້ອງເອີຍ ດຽວມອບເງິນໃຫ້ທາງອ້າຍຊ່າງເພິ່ນກ່ອນ ພີ່ນ້ອງເອີຍ ໂອ້ ເດີ ຂໍນັ່ງຕົວນີ້ແລ້ວກັນເນາະ ເອົາ ສຳບາຍດີເດີພີ່ນ້ອງເດີ ມີທາງພໍ່ລຸງເພິ່ນເຫັນເຈົ້າເຮັດງາມ ທີ່ເຈົ້າລັດແປ້ນລັດຫຍັງນີ້ ມີເຄື່ອງໄມ້ເຄື່ອງມືລັດ ເພິ່ນເຫັນແຕ່ລະງານແຕ່ລະໝ່ອງທີ່ວ່າເຄີຍເຫັນເຮັດມາກະບໍ່ເຄີຍເຫັນເຮັດແນວນີ້ເພິ່ນນະ ເພິ່ນກໍເລີຍຢາກສະໜັບສະໜູນ ຫຼືໃຫ້ກຳລັງໃຈເນາະ ໃຫ້ກຳລັງໃຈທາງອ້າຍ ໃຫ້ເຮັດດີເຮັດງາມແນວນີ້ຕະຫຼອດໄປຫັ້ນແຫຼະ ເຫັນງາມລະອຽດດີພີ່ນ້ອງເອີຍ ໄມ້ເຮືອນ ໄມ້ທີ່ວ່າເພິ່ນເຮັດນີ້ ໂຕໃດມັນບໍ່ແປ້ນນີ້ ໂຕໃດບໍ່ພຽງບໍ່ຫຍັງ ທາງອ້າຍເພິ່ນກໍກົບລົງພີ່ນ້ອງ. ແຕ່ວ່າໜ້າ 21 ກັບໜ້າ 19 ນີ້ກະ ທາງອ້າຍເພິ່ນກໍຍອມພີ່ນ້ອງເອີຍ. ຄັນເຮົາຊິກົບມັນອັນນີ້ກະ ມັນກໍບໍ່ໄດ້ເນາະອ້າຍ. ແມ່ນ ເຮັດສ່ຳເຮັດໄດ້ນັ້ນແຫຼະ. ກະຖືວ່າສ່ຳນີ້ກະ ແມ່ນ ໂອເຄ ອ້າຍ ມີ ບໍ່ເຄີຍຂີ້ຫຼົບ ບໍ່ເຄີຍ ໂດຍ ດີແລ້ວ ດີແລ້ວ. ໃຈ ທັງທີມງານເສຍເງິນ ໂດຍ ກໍຈະໄດ້ງາມ. ແມ່ນ ເພາະວ່າເຮັດກໍຈະໄດ້ເງິນຜູ້ໜຶ່ງ ແມ່ນໆ ໃຊ້ຜູ້ໜຶ່ງ. ບໍ່ ເຮົາບໍ່ມັກເລີຍ ແບບນີ້ ໂດຍ ໄດ້ແຕ່ເງິນແລ້ວ. ໂດຍ ບໍ່ມັກແບບນີ້ ຄືແນວນີ້ແຫຼະ ເຈົ້າເຮັດດີ ເຈົ້າກໍໄດ້ດີນີ້ ເຈົ້າກໍມີສິ່ງຕອບແທນມານຳຫຼັງເນາະ. ໃຊ່ ມີສິ່ງຕອບແທນມານຳຫຼັງ ທາງຜູ້ໃຫຍ່ເພິ່ນມອງເຫັນແນມເຫັນເນາະ ຄວາມດີຄວາມງາມຂອງເຈົ້າ ທີ່ເຈົ້າບໍ່ເຮັດຂີ້ໂລບອີ່ຫຍັງຫັ້ນແຫຼະ. ເພິ່ນກໍມີລາງວັນໃຫ້ ເພິ່ນເບິ່ງຢູ່ເນາະ. ເຮັດງາມເພິ່ນນະ. ຂອບໃຈນຳ ໂດຍ ມີ FC ແຕ່ລະຄົນທີ່ເພິ່ນເບິ່ງນີ້ ເພິ່ນຍ້ອງໝົດ. ເຄີຍໄດ້ເຂົ້າເບິ່ງໃນຊ່ອງຢູ່ບໍ່? ເບິ່ງ ເບິ່ງຢູ່ບໍ່? ແມ່ນ ໄດ້ເຂົ້າອ່ານເບິ່ງຢູ່ບໍ່ວ່າເພິ່ນໄດ້ຊົມໄດ້ຍ້ອງເຈົ້າຢູ່ບໍ່? ຊ່າງເຮັດເຮືອນນ້ອງປູນາມາເຮັດເຮືອນນ້ອງນ້ຳນີ້ ເຮັດງາມ ເຮັດລະອຽດດີເນາະ. ຄັນມີວຽກມີງານຕໍ່ໆໄປກະ ທາງທີມງານກະຊິເອີ້ນໃຊ້ທາງທີມງານຊຸອ້າຍເນາະ. ເຈົ້າ ເຈົ້າ ແມ່ນ ຄັນເຮັດດີເຮັດງາມພີ່ນ້ອງເອີຍ ເຮັດຜ່ານຖືກສາຍຕາທາງ FC ເພິ່ນ ຊິໄກ ຊິໃກ້ສ່ຳໃດກະ ທາງຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຝາກເງິນມາຊົດມາຊ່ອຍ ເຈົ້າ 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 ເພິ່ນກໍໃຫ້ໄປເອົາມາ ໄປຮັບໄປສົ່ງອີກ. ເຈົ້າ ເຈົ້າ ຄັນເຮັດຖືກໃຈຖືກງາມ ເຈົ້າ ເຈົ້າ ເພິ່ນມັກແນວນັ້ນເນາະ. ເຈົ້າ ງາມ ເພິ່ນກໍ ອີ່ຫຍັງເດ້ບັດນີ້ເນາະ. ຄັກແນ່ເດ້ນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເງິນ 1000 ບາດເນາະ. ເຈົ້າ ເຈົ້າ ກໍໃຫ້ຊຸມອ້າຍນັ້ນແຫຼະໄປ ແບ່ງກັນ ແບ່ງກັນເນາະ ເພື່ອເປັນກຳລັງໃຈໃຫ້ເບິດທຸກຄົນຫັ້ນແຫຼະເນາະ. ເຈົ້າ ຊ່າງທີ່ມາເຮັດ ເຈົ້າ ເຈົ້າ ວຽກໃນນີ້ ໂດຍ ນຳກັນ ທີມງານ ທີມງານຈຸອ້າຍຫັ້ນແຫຼະ. ແມ່ນ ໄວ້ຊື້ນ້ຳມົກນ້ຳມັນກັບໄປກັບມາເນາະ. ເຈົ້າ ກະຄືຊິໄດ້ຫຼາຍມື້ເຕີບຢູ່ເນາະ. ເຈົ້າ ເປັນເງິນ 1000 ບາດ ບ່າວໄລກໍໄປແລກເປັນເງິນກີບມາກໍໄດ້ 620,000 ກີບພີ່ນ້ອງ. ເພາະວ່າທາງບ່າວໄລກໍໄດ້ໂອນໄປໃຫ້ທາງນ້ອງຕ້າເພິ່ນດຶງອີ່ຫຍັງ ທາງຮ້ານເພິ່ນດຶງໃຫ້ອີ່ຫຍັງມາ ກະເຫຼືອຢູ່ຊ່ຳນີ້ແຫຼະພີ່ນ້ອງເອີຍ. ມາກົດຢູ່ນີ້ອີກ ເພິ່ນກໍຫັກຄ່າທຳນຽມໄປອີກພີ່ນ້ອງເອີຍ. ສອງ ສີ່ ຫົກ ນີ້ເດີອ້າຍ. ເຈົ້າ ເຈົ້າ ອ້າຍເດີ. ໂດຍ ທາງອ້າຍແດ່ເພິ່ນເນາະ. ຂອບໃຈເດີ ໂດຍ ທາງຜູ້ໃຫຍ່ໃຈດີ ໂດຍ ຊ່ວຍເຫຼືອທາງຊ່າງເລີຍ ມີຄ່ານ້ຳມັນນ້ຳໝອກ. ໂດຍ ກໍມີແຕ່ຢາກໃຫ້ອ້າຍຝາກຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ເພິ່ນກໍບໍ່ໄດ້ຂໍອອກຊື່ສຽງນຽງນາມເນາະ ເພິ່ນ ທາງພໍ່ລຸງເພິ່ນຢູ່ທາງຝັ່ງໄທພຸ້ນແຫຼະເນາະ. ຝາກຂອບບຸນຂອບຄຸນເພິ່ນແດ່ເດີອ້າຍເດີ. ທາງພໍ່ລຸງຢູ່ພາກໄທເພິ່ນຝາກນ້ຳມັນທາງທີມງານຊ່າງນີ້ ໃຫ້ຢູ່ດີມີແຮງຕະຫຼອດໄປ ໃຫ້ລ່ຳລວຍຕົວນີ້ຕໍ່ໄປກວ່າຕົວນີ້ອີກ ໃຫ້ຢູ່ດີມີແຮງ. ສາທຸ ສາທຸເນາະ. ໂອເຄຊະເນາະ ທາງບ່າວໄລກໍໃນນາມເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດເນາະ. ກໍຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ຕະຫຼອດມາເນາະ. ກະຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ບ່າວໄລກັບອ້າຍຊ່າງ ຫຼືວ່າອ້າຍແຫຼ້ເນາະ ຂໍຕົວຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ສຳບາຍດີເດີ ໄປພີ່ນ້ອງເອີຍ. ຂອບອົກຂອບໃຈ.